ສະບາຍດີຈ້າພີ່ນ້ອງຈ້າ ນາງກໍມາຮອດ ກໍມາຫາແນວ ກໍໄດ້ແນວໄປຕ້ອນລູກນາງນີ້ແຫຼະຄ່ະ. ແຕ່ມັນຊິໝາກຫຍ້າຫຍັງວະ? ໂອ້ ເພື່ອຊິຕິດສອບມືເລີຍ. ຕະກີ້ນາງລົງໄປກ່ຽວຢູ່ຫັ້ນນະ ງາມໆ ອ່ອນລວຍຢູ່. ເອົາ ກໍຫຍ້າອັນນີ້ມັນຫຍ້າຍາມກ່ຽວມາແລ້ວ ກໍສ່ຳນີ້ແຫຼະ ກິນຄືເກົ່າເທື່ອນີ້ ຍາມນີ້ຍາມມັນກໍກິນໄປແລ້ວ. ຫາກເອົາເຟືອງເມື່ອມື້ນັ້ນນະ ມື້ແລກນະກິນດີບໍ່? ກິນຢູ່. ບາດນີ້ມື້ສອງມັນເລີ່ມເຫຼືອງເລີຍເດ້ເນາະ. ມັນເຫຼືອງ ບັດງົວໂຕອື່ນມັນກິນດີໄດ໋. ກິນນະ ງົວໂຕນີ້ໂຕບັນຫາແນວ ຫາແນວອ່ອນປ້ອນມັນຕະຫຼອດເດ້ເຮີ້ຍ. ງົວກູມັນບໍ່ຄ່ອຍຫິວເດ້ ຫານັ້ນຫານີ້. ເອີ ມຶງພັດຫາແນວໃຫ້ມັນກິນຕະຫຼອດ ມັນເລີຍບໍ່ອັນນີ້ຕິນີ້. ນີ້ເຟືອງມັນນີ້ ຄັນເອົາໄປໃຫ້ພວກງົວພວກນັ້ນ ມັນແຮ່ງມັກໄປເດ້ນະ ແຫ້ງແລ້ວເດ້ນະ. ຂາຍດອກສອງໂຕໜຶ່ງ ສອງສອບ ກໍພຸ້ນລະສອບ ແລ້ວກໍອີ່ມແລ້ວ. ຍາມນີ້ງົວເພິ່ນຊິໄດ້ກິນອັນນີ້ ຕຶກໆ ເພື່ອລູກ. ມັນກໍໃຫຍ່ຂຶ້ນຢູ່ເດ້ເນາະ ເນາະ. ປີໜ້າກໍມາແລ້ວກວ່າ ປີໜ້າຕົກໄດ້ຫຼານສອງຫຼານພຸ້ນລະ. ເອີ ໄດ້ຫຼານສອງຫຼານໄປແລ້ວ ແລ້ວມັນກໍຫາມພໍແຮງເລີຍ. ຢູ່ກັບມັນຄຸກຄີກັບມັນລະຮັກມັນ. ເອີ ແນວແຮ່ງຮູ້ຈັກ ມັນແຮ່ງຮູ້ຈັກຄວາມ. ເຫັນກູເວົ້າກັບມັນ. ເວົ້າລະຖ່າຍຄລິບລົງເດີເຮີ້ຍ ອີຫ່າ. ເຄີຍບໍ່ ມຶງເຫັນຄລິບທີ່ກູສົ່ງໃຫ້ມຶງບໍ່? ທີ່ມັນເວົ້າກັບຄວາຍນະ ພາຮ້ອງເພງກໍຮ້ອງ ພາເວົ້າ ພານອນກໍນອນ ພານັ່ງກໍນັ່ງນະ ເປັນຕາແພງ ເປັນຕາແພງ. ເອີ ຖ້າມັນຍ່າງຕາມກູເດີພໍ່ ຢຸດລູກ ບໍ່ຕ້ອງຕາມມາ ຢຸດ. ບໍ່ຕາມໃດ໋. ເອີ ກູເຮັດຫຼາຍເທື່ອແລ້ວ ກູບອກຫຼາຍເທື່ອ. ເອີ ສອນມັນເອົາ. ອ້າວ ເຫັນບໍ່ ອີກແຕ່ມັນເຮັດຄລິບກັບຄວາຍເດ້ເຮີ້ຍ ເຮັດຄລິບລົງເຟສກັບຄວາຍ ທີ່ຄວາມ ພາຮ້ອງເພງກໍຮ້ອງເດ້ເຮີ້ຍ ພາຮ້ອງຄວາຍມັນກໍຮ້ອງ ວ້າ ຖາມອີ່ຫຍັງມັນກໍຖາມ ບອກໃຫ້ຍິ້ມມັນກໍຍິ້ມເດ້ ບອກໃຫ້ຢຸດກໍຢຸດ ບອກໃຫ້ນອນກໍນອນເດ້. ເປັນຕາແພງ ແຕ່ນຳໝາກເປິກໝາກເບິ່ງນີ້ ສົ່ງໃຫ້ເບິ່ງຫັ້ນເດ້ ຄລິບອັນນັ້ນນະ. ເຮັດ ໂອ້ຍ ຂ້ອຍບໍ່ກ້າກິນເນື້ອແລ້ວແບບ ເອົາທີ່ຈິງຄັນສອນມັນຮູ້ຈັກຄວາຍເດ້ ເພາະເຫັນຄລິບ ຕິດຕາມຄລິບຜູ້ໜຶ່ງ ຜູ້ທີ່ລາວມັກຖ່າຍຄລິບກັບຄວາຍລາວລົງນະ ຜູ້ຕິດຕາມລາວເປັນ 2 ລ້ານກວ່າພຸ້ນ ລົງແຕ່ລະຄລິບຄົນເບິ່ງເປັນເທົ່າໃດລ້ານ. ຄວາຍຮ້ອງເພງ ຄວາຍຍິ້ມ ຄັນວ່າໃຫ້ແຊວຜູ້ບ່າວກໍແຊວເດີເຮີ້ຍ ບອກໃຫ້ເຂີນຜູ້ບ່າວກໍເຂີນ ເປັນຕາຊັງ ເປັນຕາຊັງ ເວລາມັນເຂີນ ເປັນຕາຊັງ ເປັນຕາຊັງ. ຜູ້ຄົນດຸຈິງນະ ໄອ້ແລນະ ລາວດຸ ດຸແທ້ດຸວ່າ ລາວເຮັດວຽກຕະຫຼອດປີຕະຫຼອດຟ້າ. ເອີ ເຮັດຕະຫຼອດ ເຫັນບໍ່? ເລີ່ມໄຖເດ້ ລົງແລ້ວກໍໄຖເລີຍເດ້ ໄຖແລ້ວກໍຊິຫວ່ານເຂົ້າແລ້ວບັດນີ້ ຫວ່ານເຂົ້າເປັນເຂົ້ານາປີບັດນີ້. ຄົນ ດຸ ພໍ່ແມ່ທຸກຄົນ ເມຍກໍດຸ ດຸອີ່ຫຼີ ແມ່ເຂົາເຈົ້າແຮ່ງດຸ ໄດ້ກັນທີ່ວ່ານັ້ນກໍໄດ້ ແມ່ລາວ ແມ່ອີ່ນະກໍດຸ ຄົນດຸ ເຊື່ອແນວເຂົາຈະດຸ ເຂົາບໍ່ໄດ້ຈັກພັກ. ເພາະແລ້ວເວລາທຸກເວລາມີຄຸນຄ່າເບິດ ເປັນເງິນເປັນທອງເບິດ. ແນວມັນແຫຼະ ລວຍພຸ້ນແຫຼະຄົນດຸ ດຸເຮັດໄປມັນຊິບໍ່ມີເຮີ້ຍ. ກາຍແລ້ວຄົນນັ່ງກິນນອນກິນແຫຼະ ເຮັດໜ້ອຍໜຶ່ງກໍເມື່ອຍແຫຼະ ມັນກໍບໍ່ມີແຫຼະ. ຄົນດຸນະບໍ່ມີວ່າຊິບໍ່ມີຈັກຄົນ ໄດ້ມີສູ່ຄົນໃດ໋. ດຸກິນດຸເຮັດດຸສະ ຄຳວ່າດຸແລ້ວກໍຕ້ອງມີກິນໂລດນາ. ດຸປູກດຸຝັງດຸຫຍັງມັນກໍມີກິນນະ. ຕໍ່ໃຫ້ບໍ່ມີເງິນ ຕໍ່ໃຫ້ເຮົາບໍ່ມີທຶນກໍຊ່າງ ຖ້າເຮົາມີແຮງເຮັດນະ ກໍເຮັດໄດ້ແຫຼະ. ປູກຜັກປູກຫຍ້າກໍໄດ້ກິນແລ້ວເດ້ ເນາະ. ຄົນດຸກັບຄົນທີ່ມີຄວາມອົດທົນນະ ພໍປານກັນເນາະ. ແມ່ນ. ຖ້າຄົນດຸກໍຕາມມາດ້ວຍຄວາມອັນອົດທົນ. ແມ່ນນະ. ຄັນຊັ້ນລະ ເຂົາເຈົ້າບໍ່ດຸລະ ເຈົ້າເຮັດຫຍັງເຈົ້າກະ ໂອ້ຍ ໜ້ອຍດຽວກໍເມື່ອຍແລ້ວ. ເຮັດແຕ່ນາປີຍັງຊິບໍ່ແລ້ວນະ ບາງຄົນນະ ບາງຄົນນະບໍ່ເຮັດຮອດນາ ກິນແບບອົດໆຢາກໆກໍກິນໄດ້ ບາງຄົນນະເຮີ້ຍ ມີໄດ໋ ຄືຄົນບ້ານຊັ້ນນະ ຢູ່ກັນນັ້ນ ໄຮ່ນາຕາກ້ານະມີ ຢູ່ກັນຫ້າຄົນນະ ບໍ່ເຮັດນາ ໃຫ້ພໍ່ຫາຜູ້ດຽວ. ຜູ້ຊະນະເຂົາວ່າ ໂອ້ຍ ຈັກຊິເຮັດຫຍັງເດ ເຮັດກິນຊ່ຳກິນກໍພໍ. ແມ່ນ ອັນນີ້ເອົາໄປເຮັດຂາຍ. ພວກທີ່ດຸເພິ່ນວ່າ ກິນກໍບໍ່ຕ້ອງພໍ ເພື່ອຂາຍນຳ ເພື່ອໄດ້ເອົາໃຊ້. ຄິດໄກພວກນີ້ລະ ພວກອັນນີ້ ໃນບ້ານຫັ້ນເດ້ ຢູ່ກັນຕັ້ງຫ້າຄົນເວີຍ ບໍ່ເຮັດນາ ບັດຫາເງິນບັດຜົວຫາຜູ້ດຽວ ລູກສາມແມ່ໜຶ່ງ ພັດຫາບັດມັນບໍ່ກຸ້ມ ນັ້ນບໍ່ຢາກກຸ້ມ ອົດໆກິນ ອົດໆຢາກໆ ແລ້ວ ເພາະວ່າບໍ່ເຮັດນາເດ້ ຊື້ພັດ 5 ປາກເຄີຍ. ທີ່ຈິງໄຮ່ນາຕາກ້າບໍ່ໄດ້ອຶດ ແຕ່ເຂົາບໍ່ຢາກເຮັດ. ມັນບໍ່ມີເງິນຊື້ປຸ໋ຍ ເຮົາກະເຮັດສ່ຳໜຶ່ງເນາະ ເຮົາກະບໍ່ໃສ່ປຸ໋ຍ ມັນກະໄດ້ກ່ຽວຄືເກົ່າເຂົ້ານະ. ຂົນຝຸ່ນຂົນຫຍັງມາໃສ່ ບາງຄົນເຂົາເຈົ້າບໍ່ໃສ່ປຸ໋ຍນະ. ພວກທີ່ທຸກໆນະ ກໍຄືແບບ ທຸກຍັງບໍ່ພໍ ຂີ້ຄ້ານພ້ອມ ອັນທີ່ ຄືພວກລາວເທິງນະ ພວກລາວເທິງນະ ພວກບ່າວຫຍັງກໍ ພວກລາວເທິງເຂົາບໍ່ມັກເຮັດນາ. ໂອ້ຍ ຄົນລາວເທິງນະ ເວົ້າຕາມຈິງ ເຂົາມັກຫາກິນຕາມນາ ແບບເຂົາມັກເຮັດນາ. ອ້າວ ຄົນບ້ານເຮົາໄປຢູ່ລາວເທິງນະນ້ອຍ ໄປຢູ່ແລ້ວຮູ້ຈັກເຮັດຮູ້ຈັກສ້າງນະ ໄປຢູ່ແລ້ວວ່າໄປຊາວໄຮ່ຊາວນາ ເຮັດໄຮ່ເຮັດນານະ ເຂົາເຈົ້າເຮັດຂອງໃສ່ໃດ ເຂົາເຈົ້າວ່າເກີນໜ້າເກີນຕາ ເຂົາວ່າ ເຂົາເຈົ້າບໍ່ໄດ້ມັກເຮັດມັກສ້າງ ເວລາເຮົາໄປຊ່ອຍເຫຼືອນະ ເຂົາເຈົ້າມັກວ່າຫາກິນຕາມທຳມະຊາດ ເຮັດໄຮ່ຫັ້ນນະ ວ່າແລ້ວລະກໍໄດ້ ເຂົາບໍ່ໄດ້ມັກເຮັດນາຄືເຮົາໃດ ເຂົາບໍ່ໄດ້ມັກແບບອັນນີ້ ມີຫຍັງກໍກິນໄປຈັ່ງຊີ້ນະ. ແຊບທ້ອງ ລົງມາ ເພິ່ນມີລົດໄຖເຮັດຫຍັງມັນກໍພໍເຮັດແລ້ວພີ່ນ້ອງ. ຫຍ້າເມືອໃຫ້ລູກໃຫ້ເຕົ້າກັນຈ້າ ແບກຫຍ້າເມືອໃຫ້ລູກອຳມາລາ ຜູ້ລະສອບ. ໂອ້ຍ ເອົາສິຄ່ະ ຖິ້ມຮອດກະເປົາໄດ້ຫຍ້າໃຫ້ລູກຫາມັນນີ້ ໄດ້ຫຍ້າລືມກະເປົາພີ່ນ້ອງເອີຍ ໄດ້ຫຍ້າໃຫ້ລູກ ລືມຮອດກະເປົາ ພາກັນມາກ່ຽວຫຍ້າ ແຕ່ວ່າເພິ່ນວ່າຊິມາຫາເອົາໜໍ່ໄມ້ ເພິ່ນມາກ່ຽວຫຍ້າຊ້ຳ ໃສ່ວ່າມີຫອຍໄວ້ແລ້ວ ຫອຍອອກ ຫອຍອອກບໍ່ວະ ຄືບໍ່ເຫັນມີ ລາວວ່າຄັນເຮົາປ່ອຍນ້ຳລົງກະໄຖນາແລ້ວຫອຍອອກ. ລາວວ່າຄັນປ່ອຍນ້ຳແລ້ວຫອຍອອກຫັ້ນນະ ມັນກໍບໍ່ໄດ້ອອກເນາະ ອັນນີ້ເຮົາຄັກໄດ້ເຫັນຕົວດຽວ ແຕ່ມັນ ຖ້າມັນແບບປັດຫອຍອອກຫຼາຍຈະມາຫາເກັບ ປັດຂາດ ຜູ້ບໍ່ຈັກທັງຫຼາຍ ປັດຂາດຜູ້ບໍ່ ນີ້ເຮົາກໍຂໍເຮົາກໍເຫັນອອກ ເລີ່ມໄຕ່ອອກ ແຖວນັ້ນແຫຼະ ຢູ່ບ້ານຄອກໝູນັ້ນ ທີ່ມັນກະສອບຫຍ້າ ບັດນີ້ລືມກະສອບຫຍ້າ ລູກທາງພີ້ລະຈະເອົາໄປສົ່ງໃຫ້ເພິ່ນເລີຍ ມາເອົາກະສອບຫຍ້າເປັນໝູ່ເພິ່ນ ຕອນນີ້ນະຕຽມແລ້ວຮຽບຮ້ອຍ ເຈົ້າຂອງມາບັດລືມກະສອບຫຍ້າ ກິນກ່ອນງົວແລ້ວບໍ່ຈັກ ໜໍ່ໄມ້ບໍ່ອອກບໍ່ເອີຍ ບໍ່ ຫາກໃບມັນຂຽວເປັນຕາອອກເນາະ ວ່າໃບມັນຂຽວເປັນຕາອອກໜໍ່ອອກແໜງວ່າ ວ່າໃບມັນຂຽວເປັນຕາເປັນໜໍ່ເປັນແໜງ. ໂອເຄຄ່ະ ພີ່ນ້ອງຄ່ະ ໄປສົ່ງຫຍ້າໃຫ້ບ່າວນຳມາລາ ແລ້ວກໍຊິໄດ້ເມືອ ຮອດເວລາເມືອແລ້ວຄ່ະ 4 ໂມງແລງແລ້ວຄ່ະ ມາກະ ມາຮອດນີ້ກໍບ່າຍ 4 ໂມງກໍເມືອນະພີ່ນ້ອງ ເຂົ້າທ່ຽງແລ້ວຈັ່ງມາ ໂອເຄຄ່ະ ສະຫວັດດີຈ້າ ແບກມາເລີຍ.